ອອກວຽກເລີຍ 3 ເດືອນ ພໍ່ແມ່ບໍ່ປາກນຳເລີຍ. ເຮັດແບຣນທີໜຶ່ງ ເຈັງ. ລາຍການໂນນາພາລົມ EP 2 ໂນນາຈະພາທຸກຄົນມາຮູ້ຈັກກັບ CEO ຫຼືວ່າເຈົ້າຂອງແບຣນອີນາ. ສະບາຍດີ. ສະບາຍດີ. ກ່ອນອື່ນນ້ອງຢາກໃຫ້ເອື້ອຍນັ້ນແນະນຳໂຕໃຫ້ກັບ FC ໃນລາຍການ ໃຫ້ໄດ້ຮູ້ຈັກເອື້ອຍແດ່ເດີ ຈັກໜ້ອຍໜຶ່ງ. ຫຼາຍຄົນກໍຈະຮູ້ວ່າຊື່ອີນາເນາະ ຈາກທີ່ເຄີຍໃຊ້ຊື່ອື່ນມາກ່ອນແລ້ວ ກ່ອນໜ້ານີ້ຈະບໍ່ມີຜູ້ໃດຈຳ ແບຣນຟິນບໍ ເອື້ອຍນາບໍ ອີ່ຫຍັງຫຼາຍແບຣນຫຼາຍຊື່ ແຕ່ວ່າສຸດທ້າຍຄົນມາຈຳຄືອີນາ ກໍເລີຍວ່າໄດ້ສາຍາເປັນອີນາໄປເລີຍ. ກໍເລີຍວ່າໄດ້ສາຍາເປັນອີນາ. ແມ່ນ. ໂອເຄ ນ້ອງຢາກຈະຖາມເອື້ອຍເນາະ ເປັນຄຳຖາມແລກເລີຍ ກ່ອນທີ່ເອື້ອຍຈະມາເປັນເຈົ້າຂອງແບຣນອີນາເນາະ ທີ່ຫຼາຍໆຄົນຮູ້ຈັກໃນມື້ນີ້ ຢາກຮູ້ວ່າເອື້ອຍນະເຄີຍເຮັດອີ່ຫຍັງມາແດ່ ແລ້ວກໍຜ່ານອີ່ຫຍັງມາແດ່ ຢາກໃຫ້ເອື້ອຍລອງແຊປະສົບການ ເພື່ອໃຫ້ FC ໃນລາຍການເຮົານະໄດ້ຮູ້ຈັກຈັ່ງຊີ້ລະເອື້ອຍ. ໂອ້ ຍາວແຮງເລີຍເນາະ. ຍາວແມ່ນບໍ່? ແມ່ນ ຍາວ ເພາະວ່າຕົວເອງເນາະ ໜຶ່ງ ເຄີຍເປັນພະນັກງານປະຈຳມາກ່ອນ. ໂອ້. ສອງ ຄືເລີ່ມຫາເງິນຕັ້ງແຕ່ອາຍຸ 19 ແບບຮຽນປີ 2 ປີ 3. ອັນນີ້ຄື 19 ເລີຍ? ແມ່ນ ເລີ່ມຮຽນປີ 2 ກໍເລີ່ມອາຍຸ 19 ປີ ກໍເລີ່ມແບບພໍ່ແມ່ເອົາໃຫ້ເງິນໃຊ້ບໍ່ພໍ. ເລີ່ມຮູ້ສຶກວ່າບໍ່ຢາກຂໍ ແບບຮູ້ສຶກວ່າພໍ່ແມ່ກໍເປັນພະນັກງານຫັ້ນນະ ກໍເຂົາເຈົ້າຊິເອົາເງິນຫຍັງມາໃຫ້ເຮົາຫັ້ນນະ ກໍເລີ່ມມີຄວາມຄິດແບບວ່າ ກູຢາກຫາເອງ. ແລ້ວກໍເລີ່ມແບບຂາຍເກີບ ຂາຍເສື້ອຜ້າ ຂາຍກະເປົາ ສັ່ງຈາກຈີນມາຂາຍຢູ່ລາວ. 19 ປີ? ແມ່ນ ຕອນນັ້ນອາຍຸ 19. ຖືວ່າເກັ່ງເຕີບຢູ່ເຈົ້າ 19 ປີ ຮູ້ຈັກທີ່ແບບວ່າສັ່ງເຄື່ອງຈາກນັ້ນຈາກນີ້ມາຂາຍ. ແມ່ນ ຂາຍດີແຮງ ຂາຍດີຈົນຮູ້ສຶກວ່າບໍ່ຢາກຮຽນແລ້ວ ຢາກເປັນແມ່ຄ້າ. ແຕ່ສຸດທ້າຍກໍແບບດ້ວຍຄວາມຝັນຂອງພໍ່ແມ່ຢາກໃຫ້ລູກຈົບເນາະ ກໍເລີຍອົດທົນຮຽນຈົນຈົບປະລິນຍາຕີ. ອັນນີ້ກໍດີຂໍ້ໜຶ່ງ. ແມ່ນໆ. ແລ້ວກໍສຸດທ້າຍມາກໍຄືແບບໄປເຮັດວຽກປະຈຳ ກໍເລີຍຮູ້ສຶກວ່າ ໂອ້ ເງິນເດືອນສ່ຳນີ້ ທ່ຽວໄປວຽກແບບນີ້ ລ້ຽງລູກແບບນີ້ ເລີ່ມບໍ່ພໍລະ. ກໍເລີຍແບບເລີ່ມຫັນວ່າ ກູຢາກແບບເປັນຄືເຈົ້າຂອງແບຣນໂຕນີ້ເວີຍ. ຄົນໄທເນາະ ໂດຍສະເພາະແບບວ່າເຂົາເຈົ້າມາອອກລົດອອກບ້ານນັ້ນນູ່ນນີ້ ເຮັດແບຣນແລ້ວໄດ້ນະ ມັນໄດ້ແບບນີ້ພີ່ຫວາຫັ້ນນະ. ເກີດມີຄຳຖາມໃນໃຈກໍເລີຍວ່າ ໂອເຄ ຈາກທີ່ເຄີຍຂາຍເກີບຂາຍຫຍັງມາກ່ອນ ກໍຂາຍຄືເກົ່າຫັ້ນແຫຼະ ຈົນກວ່າມາເປັນເຈົ້າຂອງແບຣນ ມີລູກມີເຕົ້າມີຫຍັງ ຈຶ່ງໄດ້ຢຸດຂາຍເກີບໄປ. ແລ້ວກໍເລີຍແບບມາເປັນເຈົ້າຂອງແບຣນ ເຮັດແບຣນທີໜຶ່ງ ເຮັດເປັນໂລຊົ່ນ ຊື່ວ່າຄາວາອິ ຕອນນັ້ນປີ 2018 ບໍ ເຈັງ. ເຈັງ. ເຈັງ ເພາະວ່າຫຍັງ ເຮັດການຕະຫຼາດບໍ່ເປັນເນາະ ເອົາເຄື່ອງມາ 10,000 ຂາຍໄດ້ 5,000 ອີກ 5,000 ກອງເຮືອນຖິ້ມ. ເຈັງ ກະບໍ່ເປັນຫຍັງ ພັກຜ່ອນ ກະເຮັດວຽກປະຈຳໄປ. ສະແດງວ່າແມ່ນະເຮັດທັງວຽກປະຈຳ ແລ້ວກະເຮັດທັງອອນລາຍ. ແມ່ນ ເພາະວ່າຍັງບໍ່ຮູ້ວ່າໂຕໃດມັນໄດ້ເດ້. ແມ່ນ. ພໍກູເຈັງປຸບ ກະຍັງມີຄວາມຮູ້ສຶກວ່າມັນຍັງໄດ້ນະ ເລີຍແບບປຸກຕົວເອງຂຶ້ນມາອີກຄັ້ງໜຶ່ງ. ຫຼັງຈາກທີ່ເຈັງໄປແລ້ວກະມາອີກຄັ້ງໜຶ່ງ ກະເລີຍເລີ່ມມາເຮັດເປັນອັນເຂົ້າຫາແມ່ຕາດຳນີ້ແຫຼະ. ຈົນລືມແລ້ວວ່າເຮັດຫຍັງແດ່ ມັນຫຼາຍແຮງໃນຊີວິດ. ຫຼາຍຢ່າງແຮງວ່າຊັ້ນຊະເນາະ. ແມ່ນ. ອັນໃດທີ່ມັນບໍ່ໄດ້ກໍຄືປະໄປ ແລ້ວກໍເລີ່ມຕົວໃໝ່ ແຕ່ຈົນໃຫ້ມັນຮູ້ວ່າຕົວນີ້ຄືມັນໄດ້ສຳລັບກູແລ້ວຈັ່ງຊີ້ເນາະ. ແມ່ນ ຫຼັງຈາກໂລຊົ່ນມາແລ້ວປຸບ ແລ້ວກໍຄຣີມກ່ອນໄດ໋ ໂອ້ຍ ຄຣີມຂາຍມາຕັ້ງບັກຫຼາຍປີແລ້ວເຈົ້າ ມາເຮັດຄຣີມທາໜ້ານະ ແຕ່ເກີດລູກແລ້ວໜ້າເປັນຝ້າ. ໄດ້ຍ້ອນຄຣີມ ໄດ້ບໍ່ໄດ້ ແຕ່ວ່າບໍ່ເຖິງຂັ້ນວ່າເຫວີຫວາ ແບບວ່າຈົນໄດ້ລົດໄດ້ບ້ານ ຍັງບໍ່ເຖິງຂັ້ນນັ້ນ ແຕ່ວ່າພໍມີເງິນຈ່າຍລ້ຽງລູກລ້ຽງເຕົ້າຈົນໃຫຍ່ມາ. ແລ້ວກໍເຮັດຄຣີມ ເຮັດກັນແດດ ເຮັດເຊຣັມ ໂອ້ ກໍພໍແບບລະດັບໜຶ່ງໄດ໋ ໄດ້ຮັບເງິນ 100 ລ້ານ ຕອນນັ້ນກໍຖ່າຍຮູບເອົາແທ້ເອົາວ່າ ດີໃຈ. ແມ່ນໆ ຍຸກນັ້ນນະເປັນຍຸກທີ່ແບບວ່າໄດ້ເທົ່າໃດກໍຄືຕ້ອງໂຊ ຕ້ອງອວດ ຕ້ອງຕັດຮູບ ເພື່ອທີ່ຈະເອົາມາໂປຣໂມດ ຕ້ອງແຕ່ງຈັ່ງຊັ້ນຈັ່ງຊີ້ ເພື່ອໃຫ້ຄົນເຫັນຫັ້ນນະເຊື່ອຖືເຮົາອີກຈັ່ງຊີ້ເນາະແມ່ເນາະ. ແມ່ນ. ຫຼັງຈາກເຮັດຄຣີມອີ່ຫຍັງຮຽບຮ້ອຍແລ້ວ ກໍຍັງຮູ້ສຶກວ່າມັນຍັງບໍ່ສຸດ ມັນຕ້ອງໄດ້ກວ່ານີ້ອີກ. ມັນຍັງຕ້ອງໄດ້ກວ່ານີ້ ມັນຕ້ອງສຸດໆອີກເນາະ. ເພາະວ່າລົງສະໜາມແລ້ວນະ ກໍເລີຍຕັດສິນໃຈອອກວຽກ. ໂອ້ ອອກເລີຍ? ອອກເລີຍ. ອອກວຽກເລີຍ 3 ເດືອນ ພໍ່ແມ່ບໍ່ປາກນຳເລີຍ. ເພາະວ່າຄຽດທີ່ລູກອອກວຽກ ກໍເລີຍແບບບໍ່ເປັນຫຍັງ ກູຊິເຮັດໃຫ້ເບິ່ງ ແບບນີ້. ມີຄວາມຫວັງ ມີຄວາມຫວັງໃນຕົວເອງໄງ. ມີຄວາມຫວັງ ມີຄວາມຫວັງ. ກໍເລີຍວ່າຊອກຫາໂຮງງານ ເຄີຍຖືກໂກງມາເດ້ ເປັນເລື່ອງປົກກະຕິ. ແມ່ນໆ. ໂກງຈາກການເຮັດສະຄັບ. ເທສເຕີມາໂຄດດີ ເຮົາສັ່ງຜະລິດປຸບ 300,000 ບາດ ມິດຈີລີ. ກູຕາຍ ກູຖືກໂກງວະນີ້ ເງິນກໍບໍ່ມີຢູ່ແລ້ວຫັ້ນນະ ຍັງມາຖືກໂກງອີກ. ຊີວິດຕອນນັ້ນຄືແບບຫຼາຍຢ່າງແຮງ. ແລ້ວບັດນີ້ 300,000 ບາດໄດ້ຄືນບໍ່? ບໍ່ແຫຼະ. ໄປເລີຍ. ບໍ່ ໄປເລີຍ. ກໍຄື 300,000 ບາດ ແຕ່ກີ້ຊີວິດເຮົາຊິໄປຫາໄດ້ຫວາທຸກຄົນ ຈາກພະນັກງານເງິນເດືອນ 5 ລ້ານກີບ. ແມ່ນໆ. ກໍເລີຍແບບວ່າເວົ້ານຳຜົວວ່າຕັ້ງຕົ້ນໃໝ່ເນາະຊັ້ນນະ. ຍັງບໍ່ຍອມອີກໄດ໋ ຜົວຈົນແບບວ່າເຊົາຊະ ເຮັດຢູ່ຄລີນິກນຳຂ້ອຍ. ບໍ່ ຍັງບໍ່ເຊົາ. ບໍ່ຍອມ ບໍ່ຍອມ ຍັງມີຄວາມຢາກໄປຕໍ່. ແມ່ນ ກໍເລີຍວ່າເສີດຫາໂຮງງານ ສຸດທ້າຍມາເຈີອັນໂຮງງານມາດາມດຳນີ້ ທີ່ແບບວ່າເພິ່ນ ຕອນນັ້ນເພິ່ນຫາກໍເຮັດໂຮງງານໃໝ່ໆ ແລ້ວເພິ່ນຫາກໍໂພສລົງວ່າຮັບສ້າງແບຣນ. ສິນຄ້າແລກທີ່ແມ່ເຮັດກັບໂຮງງານມາດາມດຳຄື ໂລຊົ່ນເຈຟິນ. ເລີດ ເລີດ ເຊື່ອວ່າຫຼາຍຄົນຮູ້ຈັກ. ແມ່ນວ່າລະຄົນໂນ້ຍ ເດ້ ເດ້ ເດ້. ເພາະວ່າເຮົາເຫັນອີກ້ອຍເຮັດເນາະ ມາດາມກ້ອຍ ແຕ່ອີເຮົາບໍ່ໄດ້ຮູ້ຈັກເດ້ ມາດາມກ້ອຍ ເອົ້າ ມາດາມກ້ອຍຄືມີລົດວະ ຄືມີເຮືອນຫຼັງໃຫຍ່ ເລີ່ມອີ່ຫຍັງແລ້ວຊີ້ນະ ໂອ້ ເຂົາເຈົ້າເຮັດໄດ້ ເຮົາກໍຕ້ອງເຮັດໄດ້ແຫຼະ. ແມ່ນ ກໍເລີຍລອງທັກຫາມາດາມດຳຫັ້ນ ບັງເອີນລົມກັນວ່າຊັ້ນ ລາວລົມປາກຕົງໆ ປະຕູນັ້ນດ່າເປັດ ແບບວ່າເຈົ້າຕ້ອງເຮັດຈັ່ງຊັ້ນຊີ້ ເຈົ້າຊິມາຫ່ວງພາບຫຼອກພາບລັກຊີ້ນະບໍ່ໄດ້ ເຈົ້າຕ້ອງລົງສະໜາມນັ້ນນັ້ນ ຫຼາຍຢ່າງທີ່ແບບວ່າສອນເຮົາຈົນເຮົາຮູ້ສຶກວ່າ ໂອ້ ອີນາຍນີ້ປາກໝາຄືກູເລີຍເວີຍ. ບເຮົາເປັນຄົນປາກບໍ່ມ່ວນ ແຕ່ເຮົາເປັນຄົນແບບຈິງໃຈ ແຕ່ເວົ້າບໍ່ມ່ວນດອກ. ແມ່ນໆ ຄົນເຮົາສ່ວນຫຼາຍນີ້ເວົ້າບໍ່ມ່ວນ ແຕ່ກໍຄືຈິງໃຈໄດ້ເລິກໆ ຈັ່ງຊີ້ນະ. ລາວບອກທຸກຢ່າງຈົນເຮົາຮູ້ສຶກວ່າ ເອົ້າ ຂະໜາດກູຍັງບໍ່ໄດ້ຜະລິດກັບລາວຈັກອັນເລີຍ ແຕ່ລາວສອນກູໝົດທຸກຢ່າງແລ້ວນະ ລາວດ່າ ລາວເວົ້າ ແຕ່ມັນເປັນຄວາມຈິງ ກໍເລີຍຮັບໄດ້. ກໍເລີຍວ່າ ເຮົາຊິຜະລິດກັບເຈົ້າເດີ ລາວກໍເລີຍວ່າ ອັນນີ້ເປັນຄົນທີສອງເດ້ທີ່ເຂົ້າຫາລາວ ເພາະວ່າຄົນທີໜຶ່ງມັນກ້ອຍເດ້ ແລ້ວຄົນທີສອງແມ່ນເຮົາ ແລ້ວຈະມີຫຼາຍໆຄົນທີ່ເປັນຜະລິດກັບລາວ ລາວຮັບເຮົາປຸບ ເຮົາກໍເລີຍວ່າບໍ່ລໍຊ້າເລີຍ ໂລຊັນເຈຟິນຜະລິດມາ ຜະລິດມາເລີຍ ລັອດແລກ 10,000 ດີໃຈເອົາແທ້ວ່າ ເພາະວ່າໃນຊີວິດບໍ່ເຄີຍມີລັອດເປັນໝື່ນ. ປາ ລັອດໜຶ່ງ 10,000 ນີ້ນະ ສຳລັບເຮົາແລ້ວເຮົາຮູ້ສຶກວ່າຫຼາຍເດ້ຈຸເຈົ້າ. ເຮົາບໍ່ເຄີຍເຈີເດ້. ແມ່ນ ເພາະວ່າເຮັດມາແຕ່ 10,000 ກໍເຈັງໄປແລ້ວໄດ້ 5,000. ຈາກທີ່ວ່າເຮັດໂລຊັນມາແລ້ວ ອີກໂຕເດ້? ໂລຊັນແລ້ວກໍສະບູ ສະບູກໍຍັງຖືກຫຼອກຢູ່ ບໍ່ແມ່ນຕາດຳຫຼອກເດ້ ບໍ່ໄດ້ໂຮງງານຫຼອກ ແຕ່ວ່າໂຮງງານໃນເຄືອທີ່ວ່າຕອນນັ້ນແມ່ນຕາດຳ ໂຮງງານຍັງບໍ່ໄດ້ຂະຫຍາຍລາຍຜະລິດເນາະ ເຮົາຕ້ອງໄດ້ໄປຜະລິດຢູ່ໂຮງງານອື່ນ ໂຮງງານອື່ນກໍຫຼອກເຮົາຄືກັນ ເຮົາກໍຖືກຫຼອກ ແລ້ວເຮົາກໍໄດ້ຮັບຜົນຮັບນຳ ແຕ່ວ່າເຮົາບໍ່ໄດ້ເສຍຫາຍຫຍັງດອກ ແຕ່ວ່າເສຍຫາຍແຕ່ວ່າລູກຄ້າຈອງເຄື່ອງມາ 5-6 ໝື່ນ ບໍ່ມີເຄື່ອງສົ່ງ ກໍເລີຍແບບວ່າ ຄາດກູຊິລວຍ ກູກໍບໍ່ລວຍອີກແລ້ວນະ ຜ່ານມາຫຼາຍອະ. ເຊື່ອເລີຍວ່າຜ່ານມາຫຼາຍອີ່ຫຼີ ຫຼາຍ ຊາຕາມທີ່ລູກເບິ່ງແລ້ວນະ ແມ່ເອງກໍເປັນຄົນໜຶ່ງທີ່ຜ່ານອີ່ຫຍັງມາຫຼາຍ ແລ້ວກໍເຮັດທຸລະກິດອີ່ຫຍັງທີ່ແບບວ່າຫຼາຍຫັ້ນນະ ບໍ່ວ່າຈະເປັນອອບລາຍ ອອນລາຍ ອີ່ຫຍັງແບບເຮັດມາໝົດຊີ້ນະ. ຮ້ານຊິນດາດເຄີຍເຮັດມາແລ້ວ ຢຸດ ສູນຄວາມງາມເຄີຍເຮັດມາແລ້ວ ຢຸດ ຕອນນີ້ປັດຈຸບັນທີ່ຍັງເຫຼືອຢູ່ເດີ ເອົາຕົງໆ 2026 ທີ່ຍັງເຫຼືອຄື Family Clinic ທີ່ເປັນຄລີນິກທີ່ວ່າທາງຜົວເຮັດ ແຕ່ວ່າເຮົາບໍລິຫານນຳເນາະ ແລ້ວກໍຕອນປັດຈຸບັນກໍຄືແບຣນຕົວເອງນີ້ ແຄ່ນີ້ ຕັດອອກໄປໝົດ. ແມ່ ຂໍຖາມອີກສັກຄຳຖາມໜຶ່ງ ຄືແບບວ່າແມ່ນະເຮັດຫຼາຍຢ່າງ ຫຼາຍທຸລະກິດແບບນີ້ນະ ແມ່ບໍລິຫານເວລາຈັ່ງໃດ? ແມ່ເອົາເວລາຕົວໃດແບບໄປເຮັດແຕ່ລະອັນແຕ່ລະຢ່າງແບບນີ້ນະ? ຄືແບບລູກເຊື່ອເລີຍວ່າຫຼາຍໆຄົນກະຢາກຮູ້ໂຕນີ້ນະ ແມ່ບໍລິຫານແບບໃດ? ຮູ້ແຕ່ວ່າແບ່ງເວລານອນເທົ່ານັ້ນ ນອກຈາກເວລານອນຄືເຮັດວຽກໝົດເລີຍ ໄປນັ້ນ 1 ຊົ່ວໂມງ ໄປນີ້ຮັບຫຼອກຮັບລູກອີ່ຫຍັງແບບໝຸ່ນກັນຢູ່ຈັ່ງຊັ້ນແຫຼະ ແຕ່ສຳຄັນຄືຕ້ອງໄປຕາມເວລາທີ່ເຮົາແພນ. ບໍ່ເຄີຍຄິດ ບໍ່ເຄີຍມີມື້ໃດທີ່ວ່າຈະໄດ້ຕື່ນສວຍເລີຍ ຍົກເວັ້ນມື້ທີ່ວ່າຕົວເອງຈັດງານຢູ່ເຮືອນແລ້ວໄດ້ຕື່ນສວຍ. ເອົາດີໆ ແມ່ ມີມື້ຂີ້ຄ້ານຢູ່ບໍ່? ບໍ່. ບໍ່ເລີຍ? ບໍ່ມີ. ສະແດງວ່າເຮົາເຮັດວຽກແລ້ວເຮົາມີຄວາມສຸກ. ແມ່ນ ໂຕນີ້ສຳຄັນເດີ ເຮົາມີຄວາມສຸກກັບມັນ ແລ້ວເຮົາເຮັດໄປແລ້ວຮູ້ສຶກວ່າເຮັດແລ້ວຍິ່ງເຮັດຍິ່ງໄດ້ ໝາຍຄວາມວ່າມື້ນີ້ຂີ້ຄ້ານຢາກຢຸດ ແຕ່ວ່າເບິ່ງມາເບິ່ງຍ້ອນຫຼັງ ຄັນກູຢຸດແລ້ວກູຊິກັບໄປມີອະດີດແບບນັ້ນອີກຫວາຫັ້ນນະ ເຮົາປຸກຕົວເອງຕະຫຼອດເວລາເລີຍ. ສະແດງວ່າຕ້ອງມີ energy ມີ energy ທຸກໆມື້ energy ຕະຫຼອດເວລາ. ແມ່ນ. ແລ້ວຄົນທີ່ມາຢູ່ນຳກໍຕ້ອງມີລະບຽບໝົດທຸກຄົນ ແຕ່ລະມື້ກ່ອນຊິນອນ ຖ້າວ່າມີຫຍັງທີ່ຈະໄປ ຈະບອກວຽກເຂົາເຈົ້າເລີຍວ່າ ມື້ອື່ນເດີ ນຸ່ງເຄື່ອງແບບນັ້ນແບບນີ້ເດີ ແມ່ຈະພາໄປນັ້ນ ແມ່ຈະພາໄປນີ້ ກໍຄືແພນວຽກໄວ້ກາງຄືນກ່ອນນອນ ເພາະເປັນຄົນນອນໄວ ເພາະຕ້ອງໄດ້ຕື່ນເຊົ້າ. ບໍ່ແປກຈຸເຈົ້າ ບໍ່ແປກທີ່ແບບລາວມີລົດມີເຮືອນ ແລ້ວກະຄອບຄົວທີ່ມັນອຸດົມສົມບູນ ທີ່ມັນດີຫັ້ນນະຈຸເຈົ້າ. ເບິ່ງຈາກການເຮັດວຽກ ໜູນາເຊື່ອວ່າທຸກໆຄົນຫັ້ນນະຈະຕິດຕາມແມ່ນາໄດ໋ ແລ້ວກະຈະເຫັນເລີຍວ່າລາວຊີວິດດີຂຶ້ນຫຼາຍຈັ່ງຊີ້ນະ. ທ້າຍນີ້ລູກເອງຢາກຖາມວ່າສິນຄ້າໂຕເດັດໂຕຫຼັກຂອງແບຣນແມ່ຕອນນີ້ນະມີຫຍັງແດ່? ຕັ້ງແຕ່ສະບູທີ່ວ່າເຈັງໄປເນາະ ນອກຈາກນັ້ນມານະ ໄດ້ທຸກຕົວເລີຍ. ກ້າເວົ້າຄຳນີ້ເລີຍ. ຕົວຢ່າງເຊັ່ນ? ດັບເຕົ່າອີນານີ້ ໃຜຊິບໍ່ຮູ້ຈັກ ກາເຟອີນາ ແລ້ວມີມັດສາມາອີກ ລ່າສຸດມີລິບມາອີກ. ກ້າເວົ້າເລີຍວ່າຕັ້ງແຕ່ມື້ທີ່ເຮົາລອງຜິດລອງຖືກມາໝົດທຸກຢ່າງແລ້ວນະ ສຸດທ້າຍມື້ນີ້ຄືໄດ້ ຄືຄຳຄົມໜຶ່ງທີ່ເຂົາເຈົ້າເວົ້າວ່າ ອົດທົນມາ 10 ປີນະ ປີທີ 11 ນະເປັນປີຂອງເຈົ້າເດີ. ເຊື່ອເລີຍໂຕນີ້ຈຸເຈົ້າ ເຊື່ອ ເພາະວ່າເຮົາເອງກໍເປັນຄົນໜຶ່ງທີ່ແບບວ່າເບິ່ງ ແລ້ວກໍຕິດຕາມແມ່ເພິ່ນຈັ່ງຊີ້ນະເຈົ້າ ກໍຮູ້ເລີຍວ່າມັນແມ່ນອີ່ຫຼີ. ທຸກໆຄົນເນາະ ມັນກະມີຈຸດເລີ່ມຕົ້ນວ່າຊັ້ນສາ ບໍ່ມີໃຜດອກວ່າເຮັດປຶບແລ້ວຊິປັງປັບບາດດຽວ ຂໍແຄ່ທຸກໆມື້ເນາະແມ່ເນາະ ເຮັດໃຫ້ມັນສະໝ່ຳສະເໝີ ແລ້ວກໍເຮັດໃຫ້ທຸກໆວັນນະ ມັນເປັນວັນທີ່ດີ ແລ້ວເຊື່ອວ່າໃນມື້ໜຶ່ງມັນຈະເປັນຂອງເຮົາຈັ່ງຊີ້ເນາະ. ແມ່ນ ມັນຕ້ອງມີມື້ຂອງຕົວເອງນະ ຄືວ່າແຫຼະ ອົດທົນ 10 ປີ ປີທີ 11 ຂອງເຈົ້າເດີ. ບັດປີທີ່ໄດ້ນະ ບໍ່ໄດ້ເມື່ອຍຄືປີທີ 1 ທີ 2 ເດີສູ ມັນໄດ້ບາດດຽວ. ອັນນີ້ກ້າເວົ້າເລີຍ ໃຫ້ໜູນາສູ້ໆເນາະ ປີນີ້ໜູນາຫາກະເລີ່ມ ໜູນາຍັງມີເວລາອີກບັກຫຼາຍໆ ແຕ່ວ່າເມື່ອໜູນາໄດ້ຢູ່ໃກ້ໆຄົນທີ່ວ່າໄດ້ສຳເລັດແບບເອື້ອຍໄປແລ້ວເນາະ ເຊື່ອວ່າຈາກທີ່ 10 ປີທີ່ເອື້ອຍສູ້ມາ ໜູນາອາດຈະໄດ້ພາຍໃນ 3 ປີ ແບບນີ້ກໍໄດ້. ເປັນກຳລັງໃຈໃຫ້ທຸກຄົນທີ່ວ່າກຳລັງສູ້ຢູ່ ຂ້ອຍບໍ່ໄດ້ງ່າຍຄືທີ່ທຸກຄົນເຫັນເລີຍ ມັນຜ່ານມາຫຼາຍຢ່າງຈົນແບບບໍ່ຮູ້ຊິເລົ່າອີ່ຫຍັງເລີຍຫັ້ນນະ ມັນຫຼາຍແຮງ. ແມ່ນໆ ຈັ່ງໃດກໍຄືຕ້ອງຂອບອົກຂອບໃຈແມ່ຫຼາຍໆເນາະ ຂອບໃຈແມ່ນາທີ່ແບບວ່າມາແຊປະສົບການ ມາເລົ່າ ມາໃຫ້ຄວາມຮູ້ mindset ບໍ່ວ່າຈະເປັນໃນເລື່ອງການບໍລິຫານເວລາຕ່າງໆ ເພາະໜູນາເຊື່ອວ່າຄົນທີ່ຕິດຕາມລາຍການນີ້ເນາະ ຟັງໄປແລ້ວ ເຊື່ອເລີຍວ່າຈະຕື່ນຮູ້. ຈັ່ງໃດກໍຂອບໃຈຫຼາຍໆເດີ. ຈັ່ງໃດກໍຝາກທຸກຄົນນະຕິດຕາມລາຍການໜູນາພາລົມເຮົາແດ່ເດີ ແລ້ວເບິ່ງວ່າ EP ຕໍ່ໄປໜູນາຈະເອົາໃຜມານັ່ງລົມນຳແບບນີ້.